ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ເຊິ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 19 ເດືອນ 4 ເດືອນເມສາ ປີ 2025. ອາກາດຢູ່ທາງນອດຄາໂຣໄລນາໃນສຳລັບມື້ນີ້ກໍແມ່ນແຈ້ງຈ່າງປ່າງແລ້ວເດ້ ເປັນອາກາດດີ ແລ້ວກະເຢັນສະບາຍເນາະ, ບໍ່ໄດ້ໜາວ ແລະກະບໍ່ໄດ້ຮ້ອນ. ຂອບຄຸນສັນເສີນພະເຈົ້າ. ຢູ່ທາງພີ່ນ້ອງພວກເຮົາເດ ເປັນແນວໃດ? ອາກາດຮ້ອນລະບໍ່ ຫຼືວ່າຍັງມີຝົນຕົກ ຍັງເຢັນຍັງໜາວຢູ່ບໍ່ເນາະ? ແລະມື້ນີ້ກ່ອນທີ່ຈະໄດ້ຖາມສະບາຍດີພີ່ນ້ອງຜູ້ອື່ນໆຕໍ່ໄປ, ກໍຢາກກ່າວສຸກສັນວັນເກີດເນາະ Happy Birthday ໃຫ້ແກ່ຜູ້ນີ້ເພິ່ນທັງເປັນໝູ່ ແລະກະທັງເປັນນ້ອງສາວ ກຸຫຼາບອາຣິໂຊນາເນາະ. ມື້ນີ້ເປັນວັນເກີດຂອງເພິ່ນ, ໃນໂອກາດດຽວນີ້ກະຂໍຖາມຂ່າວຄາວອ້າຍທົງເລີຍ ຜູ້ທີ່ເປັນສາມີຂອງເພິ່ນ ແລະກະຂໍໃຫ້ພາກັນຢູ່ດີມີແຮງເນາະ ແລະກະໃຫ້ພວກເຮົາຮັກແພງກັນສືບຕໍ່ໄປ ແລະໃຫ້ມີສຸຂະພາບເຂັ້ມແຂງ. ໂອເຄ Happy birthday ເດີ to a very special friend of mine ກຸຫຼາບອາຣິໂຊນາ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍຢາກຖາມສະບາຍດີ ແລະກໍຂອບໃຈພີ່ນ້ອງລູກຫຼານຢູ່ທາງແຖວດົງພຸງ ທີ່ເພິ່ນໄດ້ເອົາອັນນ່າ ຮູບອຶ່ງມາໃຫ້ເບິ່ງ. ເພິ່ນວ່າ ມາເດີ ມາກິນອັນນ່າ ຊົ່ວອຶ່ງ ວ່າຊັ້ນ. ເຫັນແລ້ວກໍຄິດຮອດບ້ານເນາະ. ຢູ່ທາງແຖວດົງພຸງພັດມີອຶ່ງ. ທາງໃຕ້ເຮົາເດ ເປັນແນວໃດ? ທາງແຖວຖ້ຳພວງ ລູກຫຼານທາງແຖວຖ້ຳພວງກໍໄດ້ສົ່ງໜໍ່ໄມ້ມາໃຫ້ເບິ່ງ. ເອີຍ ແນວມັກຊ້ຳ. ເມືອປະເທດລາວຍາມໃດນີ້ກໍແມ່ນສັ່ງກິນແກງໜໍ່ໄມ້. ຖ້າຫາກວ່າມີ ກໍເອົາຈີລໍໃສ່ນຳ ຫຼືວ່າດັກແດ້ໃສ່ນຳ. ໂອ້ຍ ສຸດຂີດເລີຍ. ຂອບຄຸນສັນເສີນພະເຈົ້າ. ແລ້ວກໍເຫັນຫຼານສາວເນາະ ເມສາ ຢູ່ທາງແຖວຖ້ຳພວງໄດ້ເຂົ້າມາໃນເວລານີ້. ຂໍໃຫ້ພະເຈົ້າອວຍພອນຫຼານເດີ. ດີໃຈທີ່ຫຼານໄດ້ມີໂອກາດໄດ້ເຂົ້າຮ່ວມຟັງສົດໃນເວລານີ້ເນາະ. ໂອເຄ ໃນລະດູນີ້ ໃນຍາມນີ້ ມີຫຼາຍຄົນພວກເຮົາກໍພາກັນຕຽມພ້ອມທີ່ຈະສະເຫຼີມສະຫຼອງວັນຄ້າຍວັນຄືນພະຊົນຂອງອົງພະເຢຊູຄຣິດພະຜູ້ໄຖ່ຂອງພວກເຮົາເນາະ. ຍ້ອນວ່າມື້ອື່ນເປັນວັນອາທິດທີ່ທົ່ວໂລກຊິໄດ້ພາກັນສະເຫຼີມສະຫຼອງລະນຶກເຖິງວັນຄືນພະຊົນຂອງອົງພະເຢຊູຄຣິດພະຜູ້ໄຖ່ຂອງພວກເຮົາ. ພະອົງຊົງເປັນພະເຈົ້າທີ່ໄດ້ສະເດັດມາຮ່ວມຊາດມະນຸດ, ຍອມທົນທຸກທໍລະມານ ແລະກະຕາຍແທນ ແລະກະຮັບໂທດແທນມະນຸດ. ໃນວັນຖ້ວນສາມ ພະເຈົ້າພະບິດາໄດ້ຊົງບັນດານໃຫ້ພະອົງໄດ້ສະເດັດຄືນພະຊົນ ແລະກະພະຜູ້ເປັນເຈົ້າຂອງພວກເຮົາ ທີ່ພວກເຮົາໄດ້ເຊື່ອວາງໃຈນີ້ ເປັນພະຜູ້ໄຖ່ທີ່ຊົງຊີວິດຢູ່. ບໍ່ແມ່ນເຮົາເຊື່ອໃນຜູ້ທີ່ຕາຍໄປແລ້ວ ແລ້ວເລີຍເດ້, ບໍ່ແມ່ນແນວນັ້ນ. ພະອົງຊົງຊີວິດຢູ່, ພະອົງຊົງກຳກັບນັບຊານຳພວກເຮົາຢູ່, ພະອົງຊົງໄດ້ຍິນຄຳອ້ອນວອນ ຕອບຄຳອະທິຖານເນາະ ແລະກະດູແລເບິ່ງແຍງເຮົາ. ດັ່ງນັ້ນ ບາດນີ້ ຂ້າພະເຈົ້າຈຶ່ງຈະໄດ້ນຳເອົາພະທຳກ່ຽວກັບເລື່ອງນີ້ມາປະກາດໜູນໃຈພີ່ນ້ອງພວກເຮົາ ທັງພີ່ນ້ອງລູກຫຼານທີ່ຍັງບໍ່ທັນໄດ້ເຊື່ອ ກໍຢາກໃຫ້ຕັ້ງໃຈຟັງ ພິນິດພິຈາລະນາ, ເພາະວ່າຜ່ານມານະ ພວກເຮົາພາກັນງົມງາຍນຳສິ່ງທີ່ບໍ່ເປັນຂອງຈິງເນາະ ແລະກະພາກັນຄິດເດົາໄປຊື່ໆ ພາກັນປະຕິບັດຕິດຕໍ່ຕາມກັນມາຊື່ໆ. ແຕ່ວ່າໃນບັດນີ້ມີຂ່າວປະເສີດ ມີເລື່ອງຄວາມຈິງຂອງອົງພະຜູ້ເປັນເຈົ້າແລ້ວ ກໍຢາກໃຫ້ພີ່ນ້ອງລູກຫຼານໄດ້ມີໂອກາດໄດ້ຍິນໄດ້ຟັງ ແລະສຳລັບຜູ້ທີ່ເຊື່ອແລ້ວບາດນີ້ ກໍໃຫ້ຕັ້ງໝັ້ນໃນຄວາມເຊື່ອທີ່ມີ ເພາະວ່າພະເຈົ້າທີ່ເຮົາເຊື່ອນີ້ແມ່ນພະເຈົ້າອົງຊົງພະຊົນຢູ່ເປັນນິດ ແລະຊົງລິດທານຸພາບເນາະ. ໂອເຄ ແລະກະຂ້າພະເຈົ້າກະອະທິຖານຂໍໃຫ້ພະທຳເຫຼົ່ານີ້ບັນລະຍາຍໃນຂໍ້ພະທຳນັ້ນເອງ ເພາະວ່າຂ້າພະເຈົ້າກໍບໍ່ຈຳເປັນຈະຕ້ອງອະທິບາຍຫຍັງຍືດຍາວ ເພາະວ່າໃນພະທຳເຫຼົ່ານີ້ເພິ່ນກະບອກໄວ້ຢ່າງຈະແຈ້ງພໍແຮງແລ້ວ ໃຫ້ພີ່ນ້ອງພວກເຮົາໄດ້ເຂົ້າໃຈ. ຈັ່ງຊັ້ນເນາະ ຢາກໃຫ້ພີ່ນ້ອງພາກັນຄຳນຶງເຖິງພວກເຮົາເນາະ ໃນຖານະທີ່ເຊື່ອໄວ້ວາງໃຈໃນອົງພະຜູ້ເປັນເຈົ້ານີ້ ພວກເຮົາຂອບຄຸນ ແລະ ສັນລະເສີນພະເຈົ້າຜູ້ຊົງພະຊົນຢູ່ເປັນນິດ ໃຫ້ຈື່ໂຕນີ້ ເພາະວ່າຄັນເຮົາເຊື່ອໝັ້ນວ່າມີພະເຈົ້າ ມີພະເຈົ້າ ແຕ່ວ່າພີ່ນ້ອງຫາກລືມຄຳນຶງໄປເຖິງວ່າ ໂອ້ ພະອົງຊົງພະຊົນຢູ່ໃດນີ້ ພີ່ນ້ອງອາດຈະເຊື່ອແບບເກົ່າ ເຊື່ອແບບຄືໃນສາສະໜາເກົ່າ ບໍ່ ເຮົາໄປນີ້ເພິ່ນບໍ່ຮູ້ດອກ ອັນນີ້ເຮົາບໍ່ເຫັນດອກ ແບບວ່າຕັ້ງແຕ່ກີ້ເຮົາຖືໄປຫັ້ນໄປນີ້ ອັນນີ້ບໍ່ແມ່ນວ່າເຮົາຖືພະເຈົ້າໄປໃດ ແມ່ນພະເຈົ້າເປັນຜູ້ຖືເຮົາໄປ. ເປັນຜູ້ກຳກັບນຳພາເຮົາໄປ, ເປັນຜູ້ທີ່ດູແລ, ເປັນຜູ້ນຳໜ້າພາທາງເຮົາໄປ. ຍ້ອນຄືແນວນັ້ນ ບັດພວກເຮົາຊິຢູ່ໃສກໍຢ່າ, ຈະເຮັດຫຍັງທຳຫຍັງກໍຕາມ, ໃຫ້ໝັ້ນໃຈທີ່ສຸດວ່າພະເຈົ້າທີ່ເຮົາເຊື່ອ ແລະ ວາງໃຈນີ້ຊົງຜະຊົນຢູ່. ພະອົງຊົງໄດ້ຍິນຄຳອ້ອນວອນ, ພະອົງຊົງຮູ້ເຫັນວ່າເຮົາເຮັດຫຍັງ. ຊ້ຳບໍ່ພໍ, ພະອົງຍັງເຂົ້າໃຈ ແລະ ຮູ້ຈັກວ່າພວກເຮົາຄິດຫຍັງ ແລະ ຊິຄິດຫຍັງອີກດ້ວຍ. ປານນັ້ນພຸ້ນໃດ໋. ຍ້ອນຄືແນວນັ້ນ ບາດນີ້ ເຖິງວ່າພີ່ນ້ອງຈະຢູ່ຜູ້ດຽວໂດດດ່ຽວຢູ່ໃສກໍຢ່າ, ໃຫ້ໝັ້ນໃຈວ່າພະເຈົ້າຊົງສະຖິດຢູ່ນຳ, ພະອົງຊົງຮູ້ຈັກ ແລະ ກໍເຂົ້າໃຈໃນສະພາບຂອງເຮົາ. ເອເມນເນາະ. ໂອເຄເດີ ແລະກະພະເຢຊູ ຜູ້ຊົງເປັນຜູ້ໂຜດມະນຸດສະໂລກ, ຟັງຄັກໆໃນທີ່ນີ້, ຊົງຊະນະຄວາມຕາຍ. ໂອເຄ ມີຫຼາຍແນວທີ່ພວກເຮົາກໍພາກັນຄິດຢ້ານເນາະ, ທໍ້ຖອຍ, ພະຍາດໂລຄາ, ຄວາມເຈັບປວດ, ຄວາມທົນທຸກຫຍັງຕ່າງໆ. ອັນໂຕທີ່ມະນຸດເຮົາຢ້ານແຮງຫຼາຍທີ່ສຸດນັ້ນກໍຄືຄວາມຕາຍ. ແຕ່ໃນທີ່ນີ້ ໃນພະທຳຄຳສອນໃນທີ່ນີ້ ເພິ່ນບອກວ່າພະເຢຊູຄຣິດຊົງຊະນະຄວາມຕາຍ, ຊຶ່ງເປັນຄຳຊິເວົ້າຢ່າງໜຶ່ງ ຄ້າຍໆກັບທີ່ວ່າເປັນສິ່ງທີ່ໜ້າຢ້ານທີ່ສຸດນັ້ນກໍຄື ເຖິງແມ່ນວ່າດຽວນີ້ພີ່ນ້ອງທີ່ເປັນຄຣິສຕຽນເນາະ ເຮົາບໍ່ຢ້ານຕາຍ, ແຕ່ປານນັ້ນກໍຍັງບໍ່ທັນຢາກຕາຍ, ເພາະວ່າເຮົາບໍ່ຢາກປະສົບໃນເລື່ອງນີ້, ເພາະວ່າລາງເທື່ອເຮົາຄິດວ່າມັນຈະເປັນແນວໃດຫຼັງຈາກນັ້ນ. ແຕ່ຕາມຄວາມຈິງ ພະເຈົ້າບອກພວກເຮົາໄວ້ຢ່າງແຈ່ມແຈ້ງເລີຍ, ຜູ້ທີ່ເຊື່ອວາງໃຈໃນພະອົງນະ, ອັນຄວາມຕາຍນີ້ ຄຳຊິເວົ້າຢ່າງໜຶ່ງ ມັນເປັນຄືກັນກັບວ່າປ້ອມທີ່ພວກເຮົາຈະໄດ້ຜ່ານເຂົ້າສູ່ຊີວິດນິລັນການກັບພະອົງ ຢູ່ໃນອັນນະ ຊີວິດຝ່າຍຈິດວິນຍານໄດ້ຢ່າງຕະຫຼອດໄປ. ຍ້ອນຄືແນວນັ້ນ ພວກເຮົາຈຶ່ງບໍ່ຢ້ານເນາະ. ແຕ່ສຳລັບເມື່ອກ່ອນເຮົາບໍ່ຮູ້ຈັກກັບພະອົງ ແລ້ວກໍຄິດຢ້ານເດ້ ກ່ຽວກັບເລື່ອງນີ້ເນາະ, ຄິດຢ້ານ. ຊ້ຳບໍ່ພໍ ໃນຄູ່ມື້ນີ້ເຮົາກໍຍັງຄິດ ໂອ້ ລະແວງສົງໄສ ແລະ ກໍຍັງຢ້ານຢູ່. ແຕ່ບາດນີ້ ພວກເຮົາຍັງສົມຫວັງ, ຍັງຊົມຊື່ນຍິນດີ ແລະ ກະຕຽມພ້ອມທີ່ປະສົບ. ເປັນຫຍັງ? ເພາະວ່າພະເຢຊູຄຣິດ ຜູ້ທີ່ເຮົາໄດ້ເຊື່ອ ແລະ ວາງໃຈໃນພະອົງນັ້ນ, ພະອົງຊົງຊະນະຄວາມຕາຍ. ຄວາມຕາຍບໍ່ສາມາດທີ່ຈະຈ່ອງດຶງພະອົງໄວ້ໄດ້. ພະອົງຊົງຟື້ນຄືນພະຊົນ, ບໍ່ແມ່ນຕາຍຄືນເດ້, ແມ່ນຟື້ນຄືນພະຊົນ, ຊົງຊະນະຄວາມຕາຍແທ້, ຄວາມຕາຍປາໄຊ. ພວກເຮົາຫັ້ນຢູ່ຝ່າຍໄຊຊະນະ ຜູ້ທີ່ເຊື່ອວາງໃຈ. ຈັ່ງຊັ້ນຢາກໃຫ້ພີ່ນ້ອງລູກຫຼານຄຳນຶງເຖິງກ່ຽວກັບເລື່ອງນີ້. ເອົາ ເຮົາຊິເບິ່ງຢູ່ໃນຂໍ້ພະຄຳພີຕໍ່ໄປເນາະ ແລະ ໃຫ້ພີ່ນ້ອງພາກັນສັງເກດເບິ່ງ ແລະ ກໍເປີດເບິ່ງເດີ ໃນພະຄຳພີ 1 ໂກລິນໂທ ບົດທີ 15 ຂໍ້ທີ 1 ຫາ 19. ຫຼັງຈາກນີ້ແລ້ວ ໃຫ້ພີ່ນ້ອງກັບຄືນໄປອ່ານຄືນອີກ, ສຶກສາຄືນອີກ. ໂອເຄ ຢູ່ໃນອັນນາ ພະທຳຄຳສອນໃນຕອນນີ້. ອັນນີ້ແມ່ນຂ່າວປະເສີດ, ແມ່ນໃຈກາງຂອງຂ່າວປະເສີດແທ້ໆແຫຼະ. ໃນເມື່ອເຮົາປະກາດຂ່າວປະເສີດນະ ກ່ຽວກັບເລື່ອງການສະເດັດມາຂອງອົງພະເຢຊູຄຣິດ, ຊົງມາຮ່ວມຊາດມະນຸດເນາະ, ທົນທຸກທໍລະມານ, ສິ້ນພະຊົນບົນໄມ້ກາງແຂນ, ຮັບເອົາຄວາມຜິດບາບຂອງມະນຸດໄປທີ່ນັ້ນ. ພະອົງຊົງຕາຍແທນ ແລະ ຮັບໂທດແທນ. ສຸດເທົ່ານັ້ນບໍ? ບໍ່. ພະອົງຊົງສະເດັດຄືນພະຊົນ. ຂ່າວປະເສີດຈະຕ້ອງໄປຮອດການທີ່ພະອົງຊົງສະເດັດຄືນພະຊົນ, ພະອົງຊົງຊະນະຄວາມຕາຍໄດ້ເນາະ. ຊ້ຳບໍ່ພໍ ພະອົງຍັງ ຫຼັງຈາກທີ່ວ່າສະເດັດຂຶ້ນມາແລ້ວ ຢູ່ກັບພວກບັນດາສາວົກອີກ ແລ້ວກໍຫຼັງຈາກນັ້ນກໍສະເດັດຄືນຂຶ້ນຟ້າສະຫວັນ ແລ້ວພະອົງຍັງໄດ້ສັ່ງໄວ້ ເຮົາຈະມາອີກເດີ ເພິ່ນວ່າ. ນີ້ເດ້ ປານນັ້ນໄດ໋ ພວກເຮົາພາກັນລໍຄອຍການທີ່ພະອົງຈະສະເດັດກັບຄືນມາອີກເດ້ ພີ່ນ້ອງທີ່ຮັກຂອງພະເຈົ້າ. ອັນນີ້ຄັກຫຼາຍ ສຳລັບພີ່ນ້ອງທີ່ໄດ້ເປັນຄຣິສຕຽນ ໃຫ້ຕັ້ງໝັ້ນເນາະ ໃຫ້ຕັ້ງໝັ້ນກັບພະອົງ. ເຮົາຊິມາສັງເກດເບິ່ງ ຢູ່ໃນຂໍ້ 1 ຫາຂໍ້ 2 ນີ້ ຄວາມລອດພົ້ນທີ່ພວກເຮົາໄດ້ຮັບ ນີ້ກໍແມ່ນຜ່ານທາງຂ່າວປະເສີດນີ້ ຄືການຊົງຄືນພະຊົນຂອງພະອົງ ຄ້ຳປະກັນຄວາມເຊື່ອຂອງເຮົາ. ເວົ້າງ່າຍໆ ຖ້າຫາກວ່າອົງພະເຢຊູຄຣິດມາສິ້ນພະຊົນບົນໄມ້ກາງແຂນ ຕາຍແທນພວກເຮົາ ແລ້ວກໍແລ້ວໄປເລີຍ ບໍ່ໄດ້ຄືນພະຊົນ ຊິເຊື່ອໄປເຮັດຫຍັງ? ເພາະວ່າພະອົງຊົງຕາຍແລ້ວກໍແລ້ວໄປເດ້. ແຕ່ວ່າພະອົງຊົງຄືນພະຊົນ ແລະ ການຄືນພະຊົນຂອງພະອົງນີ້ ເປັນສິ່ງໜຶ່ງທີ່ວ່າຄ້ຳປະກັນ. ຟັງ ຂ້າພະເຈົ້າຊິອ່ານໃນພະຄຳພີນີ້ທີ່ເພິ່ນກ່າວ. ທ່ານອັກຄະສາວົກໂປໂລຂຽນໜັງສືຫາພີ່ນ້ອງຊາວຄຣິສຕຽນຢູ່ທີ່ເມືອງໂກລິນໂທ. ໂອເຄ ຊິເວົ້າສະພາບກ່ຽວກັບເມືອງໂກລິນໂທ. ເມືອງໂກລິນໂທນີ້ເປັນເມືອງຂອງຊາວກຣີກເນາະ ຊາວຕ່າງຊາດ ແລະ ປະຊາກອນຂອງພວກເຂົາສ່ວນຫຼາຍທີ່ສຸດ ແລະ ເວົ້າໂດຍທົ່ວໄປແລ້ວ ຢູ່ໃນເມືອງອັນນີ້ ແມ່ນເຂົາບໍ່ໄດ້ເຊື່ອກ່ຽວກັບເລື່ອງການຄືນມາຈາກຕາຍ. ເວົ້າງ່າຍໆ ເຂົາບອກວ່າມະນຸດຕາຍໄປແລ້ວກໍແລ້ວເລີຍ ແບບຄວາມເຊື່ອຂອງເຮົາຕັ້ງແຕ່ກີ້. ເຮົາ ໂອ້ ເຊື່ອໄປ ຕາຍໄປແລ້ວກໍແລ້ວເນາະ. ຈົນຫຼາຍຄົນກໍເວົ້າວ່າ ໄປບໍ່ກັບ ຫຼັບບໍ່ຕື່ນ ຫຍັງຕ່າງໆ ເພິ່ນກໍເວົ້າໄປຕ່າງໆນັ້ນນະ. ແຕ່ວ່າຄວາມຈິງໃນຄວາມເຊື່ອໃນອົງພະຜູ້ເປັນເຈົ້ານີ້ ໄປຍັງຊິກັບໄດ໋ ຫຼັບແລ້ວຍັງຊິຕື່ນໄດ໋ເຮົານີ້. ເພາະວ່າເພິ່ນເວົ້າກ່ຽວກັບເລື່ອງການຄືນມາຈາກຕາຍ. ໃນເວລານັ້ນທີ່ເມືອງໂກລິນໂທຫັ້ນ ເມືອງຊາວກຣີກນັ້ນ ເມືອງຊາວຕ່າງຊາດນັ້ນ ເຂົາບໍ່ເຊື່ອວ່າມີການຄືນມາຈາກຕາຍ. ແລ້ວຍ້ອນຄືແນວນັ້ນ ໃນເມື່ອທ່ານໂປໂລໄປປ່າວປະກາດຢູ່ທີ່ກຸງອາແທນ ເຂົາຈຶ່ງຫົວຂວັນເພິ່ນ ເອີ ເກັບເລັມຄວາມຮູ້ມາເວົ້າທົ່ວທີບ ເວົ້າໄປ ແບບວ່າຄືຄົນລາວເຮົາຄູ່ມື້ນີ້ ລາງຄົນເນາະ ກໍນຶກວ່າຮຽນສູງແລ້ວ ມີປະລິນຍາອັນນັ້ນອັນນີ້ແລ້ວ ຂ້ອຍຮຽນເກັ່ງແລ້ວ ຮູ້ຈັກຫຼັກວິທະຍາສາດແລ້ວຕ່າງໆ ໂອ້ຍ ມີແຕ່ພວກຮຽນຕ່ຳ ພວກບໍ່ມີຄວາມຮູ້ດອກກ່ຽວກັບເລື່ອງນີ້. ແຕ່ຟັງຄັກໆໃນທີ່ນີ້ເນາະ ພະເຈົ້າໄດ້ເລືອກເອົາເຮົາ ຜູ້ທີ່ເຂົາດູຖູກວ່າບໍ່ມີຄວາມຮູ້ນັ້ນ ເປັນຜູ້ທີ່ມີສະຕິປັນຍາເໜືອກວ່າພວກເຂົາອີກ ເພາະວ່າເຮົາໄດ້ພົບກັບອົງພະຜູ້ເປັນເຈົ້າອົງທ່ຽງແທ້ ແຕ່ເຂົາເອງຍັງງົມງາຍຢູ່ໃນໂລກອັນນີ້. ຟັງຄັກໆນະ ຢ່າຊິໄປຄິດຕ່ຳນ້ອຍຂ້ອຍໃຈ ເຂົາຊິວ່າແນວໃດກໍຢ່າ ໃນເມື່ອເຮົາໄດ້ພົບກັບພະອົງແລ້ວເນາະ. ໂອເຄ ບາດນີ້ ຄວາມສົງໄສຂອງຊາວເມືອງອັນນັ້ນຍັງລາມເຂົ້າໄປຫາຄຣິສຕະຈັກອີກດ້ວຍ. ຍ້ອນຄືແນວນັ້ນຈຶ່ງເຮັດໃຫ້ບາງຄົນທີ່ວ່າໄດ້ໄປເຊື່ອພະເຈົ້າແລ້ວ ກໍຍັງຄິດສົງໄສຢູ່ ແມ່ນແທ້ບໍ່ ເປັນແທ້ບໍ່ ຫຍັງຕ່າງໆເນາະ. ຍ້ອນຄືແນວນັ້ນ ທ່ານໂປໂລຈຶ່ງໄດ້ເລັ່ງລັດອະທິບາຍກ່ຽວກັບເລື່ອງນີ້ໃຫ້ພວກເຂົາຟັງເລີຍ. ເພາະວ່າການທີ່ເຊື່ອໃນຂ່າວປະເສີດນີ້ຫັ້ນນະ ເຮັດໃຫ້ເຮົາມີຊີວິດໃໝ່ຍ້ອນ ມີລິດເດດຍ້ອນ ເພາະວ່າພະອົງຊົງຊະນະຄວາມຕາຍ. ຟັງຄັກໃນທີ່ນີ້ ພີ່ນ້ອງທັງຫຼາຍເອີຍ ເພິ່ນວ່າ ຂ້າພະເຈົ້າຂໍແຈ້ງໃຫ້ພວກທ່ານຄຳນຶງເຖິງຂ່າວປະເສີດທີ່ຂ້າພະເຈົ້າໄດ້ປະກາດໃຫ້ແກ່ພວກທ່ານແລ້ວ ຊຶ່ງພວກທ່ານໄດ້ຍອມຮັບເອົາໄວ້ ແລະ ຕັ້ງຢູ່ໃນຂ່າວປະເສີດນັ້ນ. ໂດຍຂ່າວປະເສີດນີ້ແຫຼະ ພວກທ່ານໄດ້ລອດພົ້ນ ຖ້າພວກທ່ານຫາກຍຶດຖືຂໍ້ຄວາມທີ່ຂ້າພະເຈົ້າໄດ້ປະກາດແກ່ພວກທ່ານ, ເວັ້ນໄວ້ແຕ່ວ່າພວກທ່ານຫາກເຊື່ອຢ່າງບໍ່ຈິງໃຈ. ນີ້ເດ້ ເພິ່ນບອກວ່າ ຖ້າຫາກວ່າພວກເຈົ້າຫາກເຊື່ອຢ່າງຈິງໃຈ ຄັກແລ້ວແມ່ນແລ້ວ ພວກເຈົ້າໄດ້ຮັບຄວາມພົ້ນໃດ໋ ລາວວ່າ. ໂອເຄ ທ່ານອັກຄະສາວົກໂປໂລຂຽນໜັງສືໄປບອກພີ່ນ້ອງ ເວັ້ນເສຍບາດນີ້ ຖ້າຫາກວ່າພີ່ນ້ອງຫາກວ່າບໍ່ໄດ້ເຊື່ອຢ່າງຈິງໃຈ ເພາະວ່າເຫັນມາເຊື່ອກໍຄືຊິ ເພິ່ນຊິໄດ້ຮັບ ໃຫ້ການຊ່ວຍເຫຼືອບໍ ຫຼືວ່າຮູ້ສຶກວ່າມີກຽດມີໜ້າແດ່ ໄດ້ຮ່ວມກັບໝູ່ຫຍັງຕ່າງໆ ເຊື່ອໄປແບບທຳມະດາ ແບບຄືປ່ຽນສາສະໜາ. ຟັງຄັກໆອີກແນວໜຶ່ງ ການເຊື່ອໃນພະເຈົ້າອົງນີ້ ບໍ່ແມ່ນວ່າພວກເຮົາເຊື່ອຄືເຮົາປ່ຽນສາສະໜາໜຶ່ງມາຫາສາສະໜາໜຶ່ງໄດ້ ບໍ່. ເຮົາບໍ່ໄດ້ປ່ຽນຈາກສາສະໜາເກົ່າມາເຊື່ອສາສະໜາໃໝ່ ເພາະວ່າການເຊື່ອໃນພະເຈົ້ານີ້ບໍ່ແມ່ນເລື່ອງການທີ່ເຮົາຕິດຕາມສາສະໜາ ແລະ ແມ່ນເຮົາຕິດຕາມພະເຈົ້າອົງຊົງພະຊົນຢູ່. ພະເຢຊູຄຣິດເອີ້ນວ່າ ຈົ່ງຕາມເຮົາມາ. ພະອົງບໍ່ໄດ້ບອກວ່າ ຈົ່ງຕາມຄຳສອນເຮົາເດີ ຈົ່ງຕາມການປະຕິບັດພິທີອັນນີ້ໄປຊື່ໆເດີ ບໍ່ແມ່ນ. ພະອົງບອກວ່າ follow me ຕາມເຮົາມາ. ເຮົານະຕາມພະເຈົ້າ ບໍ່ໄດ້ຕິດຕາມສາສະໜາ. ພະເຈົ້າບໍ່ແມ່ນສາສະໜາ ພະອົງຊົງເປັນພະເຈົ້າ. ໂອເຄ ບາດນີ້ລາວບອກວ່າ ຖ້າວ່າພວກເຈົ້າຫາກບໍ່ເຊື່ອຢ່າງຈິງໃຈ ຊີວິດພວກເຈົ້າກໍຊິບໍ່ມີຊີວິດໃໝ່ ແລະ ພວກເຈົ້າກໍບໍ່ໄດ້ຮັບຄວາມພົ້ນໃດ. ຍ້ອນຄືແນວນັ້ນ ພວກເຈົ້າຈຶ່ງເກີດຄວາມສົງໄສອັນນີ້ ແລະ ຮັບເອົາຄຳສອນອັນທີ່ຜິດໆມາໃສ່ພວກເຈົ້າໂພດ. ແຕ່ຢ່າລືມ ລາວບອກວ່າໃນທີ່ນີ້ ຂ່າວປະເສີດທີ່ເຮົາປະກາດກ່ຽວກັບເລື່ອງການສະເດັດມາຂອງອົງພະເຢຊູຄຣິດ ຜູ້ຊົງເປັນພະເຈົ້າມາຮ່ວມຊາດມະນຸດ ຕາຍແທນພວກເຮົາ ແລະ ສະເດັດຄືນພະຊົນ. ຂ່າວປະເສີດອັນນີ້ນີ້ ໃຫ້ພວກເຈົ້າໄດ້ຮັບຄວາມພົ້ນຍ້ອນໃດ ໃນເມື່ອພວກເຈົ້າຫາກເຊື່ອຢ່າງຈິງໃຈ. ໂອ້ຍ ຄັກຫຼາຍໃນທີ່ນີ້ເນາະ. ໂອເຄ ຈັ່ງຊັ້ນ ຢາກໃຫ້ພວກເຮົາພາກັນຄຳນຶງເຖິງເດີ ຂ່າວປະເສີດເລື່ອງນີ້ນະ ມີລິດເດດແທ້ໆ. ຟັງຄັກໆ ເຮັດໃຫ້ຄົນທີ່ວ່າຂີ້ຢ້ານກາຍເປັນຄົນທີ່ກ້າຫານໃດ໋. ເຮັດໃຫ້ພວກເຫຼົ່າອັກຄະສາວົກຕັ້ງແຕ່ກີ້ ເວລາເຂົາເຈົ້າມາຈັບພະເຢຊູຄຣິດໄປ ແຕກສາກໄປທາງອື່ນເລີຍ ຢ້ານເດ້. ຜົນສຸດທ້າຍ ຫຼັງຈາກພະອົງຊົງສະເດັດຄືນພະຊົນແລ້ວ ໂອ້ຍ ໝັ້ນໃຈຄັກແລ້ວ ບາດນີ້ມີຄວາມກ້າຫານໃນການປະກາດຂ່າວປະເສີດເນາະ ເວົ້າເລື່ອງຂອງອົງພະເຢຊູຄຣິດ ເພາະວ່າເວົ້າຄວາມຈິງສູ່ປະຊາຊົນຟັງ. ໂອເຄ ເຮົາຊິມາເບິ່ງອີກຢູ່ໃນຂໍ້ທີ 3 ຂໍ້ທີ 4 ພະທຳຄຳພີເດີມໄດ້ທຳນວາຍໄວ້ແລ້ວ ເພິ່ນວ່າການຊົງຄືນພະຊົນໄດ້ເກີດຕາມຄຳທຳນວາຍ. ໄດ້ຟັງເພິ່ນເວົ້າໃນທີ່ນີ້ ເລື່ອງທີ່ຂ້າພະເຈົ້າໄດ້ຮັບໄວ້ແລ້ວນັ້ນ ຂ້າພະເຈົ້າກໍໄດ້ມອບໄວ້ແກ່ພວກທ່ານ ເປັນເລື່ອງສຳຄັນທີ່ສຸດ ຄືວ່າ ພະເຢຊູຄຣິດຊົງວາຍພະຊົນແທນຄວາມຜິດບາບທັງຫຼາຍຂອງພວກເຮົາ ຕາມທີ່ຂຽນໄວ້ໃນພະຄຳພີ. ໂອເຄ ແລະ ຊົງຖືກຝັງໄວ້ ແລະ ພະອົງໄດ້ຖືກຊົງບັນດານໃຫ້ຄືນມາອີກໃນວັນຖ້ວນສາມ ຕາມທີ່ຂຽນໄວ້ໃນພະຄຳພີ. ໝາຍຄວາມວ່າ ພະຄຳພີໄດ້ທຳນວາຍບອກໄວ້ແລ້ວ ແລະ ເຫດການນີ້ເກີດຂຶ້ນ ບໍ່ແມ່ນເກີດຂຶ້ນໂດຍບັງເອີນ ບໍ່ແມ່ນເກີດຂຶ້ນທຳມະດາ ບໍ່ ພະເຈົ້າມີໂຄງການໄວ້ແລ້ວວ່າພະເຢຊູຄຣິດມາ ຈະໄດ້ມາເຮັດອັນນີ້ ມາເຮັດອັນນີ້ ມາຮ່ວມໃນນີ້ ເປັນຈັ່ງຊີ້ ແລ້ວ ຜົນສຸດທ້າຍຈະໄດ້ເກີດແນວນີ້ຂຶ້ນ ແລະ ການທີ່ມາຮ່ວມ ການທີ່ທົນທຸກທໍລະມານ ການທີ່ສິ້ນພະຊົນບົນໄມ້ກາງແຂນຕາຍແທນມະນຸດນີ້ນະ ແລະກະການທີ່ພະອົງຊົງຄືນພະຊົນນີ້ ແມ່ນພະທຳຄຳພີໄດ້ບົ່ງບອກໄວ້ລ່ວງໜ້າໄວ້ແລ້ວ ວ່າເຫດການເຫຼົ່ານີ້ຈະເກີດຂຶ້ນເນາະ. ຍົກຕົວຢ່າງແມ່ນແຕ່ອົງພະເຢຊູຄຣິດ ພະອົງກໍຍັງໄດ້ຍົກກ່ຽວກັບເລື່ອງການຄືນພະຊົນຂອງພະອົງໃສ່ກ່ຽວກັບເລື່ອງຂອງໂຍນາຢູ່ໃນທ້ອງປາເດ້. ຄັນພີ່ນ້ອງເປີດຄືນຢູ່ໃນມັດທາຍເນາະ ບົດທີ 12 ຂໍ້ທີ 38 ຫາ 41 ພີ່ນ້ອງກໍຈະໄດ້ສຶກສາຮຽນຮູ້ ໂອ້ ພະເຢຊູກໍໄດ້ກ່າວເຖິງເດ້ນີ້ ເຫດການອັນນີ້ທີ່ເພິ່ນທຳນວາຍເປັນເລື່ອງນີ້ບອກໄວ້ແລ້ວ. ແລະ ທ່ານເປົາໂລກໍໄດ້ສົມທຽບກ່ຽວກັບເລື່ອງການຄືນພະຊົນຂອງພະອົງໃສ່ຜົນທຳອິດແຫ່ງການຖວາຍບູຊາ ຢູ່ໃນພະຄຳພີເລວີຕິກັສເນາະ ລະບຽບເລວີບົດທີ 23 ແລະກະ 1 ໂກລິນໂທ ບົດທີ 15 ຂໍ້ທີ 23. ຄັນພີ່ນ້ອງກັບໄປອ່ານຄືນ ສຶກສາເບິ່ງຄືນ ພີ່ນ້ອງຊິຮູ້ຈັກວ່າ ໂອ້ ເພິ່ນທຳນວາຍບອກໄວ້ແລ້ວ ກ່ຽວກັບເລື່ອງທີ່ຈະເກີດຂຶ້ນນີ້. ໂອເຄ ເຮົາຊິເບິ່ງອີກຢູ່ໃນຂໍ້ຕໍ່ໄປ 1 ໂກລິນໂທ ບົດທີ 15 ຂໍ້ທີ 5 ຫາ 11 ບາດນີ້ເນາະ. ໃນຂໍ້ນີ້ນີ້ມີຫຼາຍຄົນທີ່ໄດ້ເຊື່ອ ແລະ ໄດ້ເຫັນພະອົງໄດ້ ຫຼັງຈາກທີ່ພະອົງຊົງສະເດັດຄືນພະຊົນແລ້ວເນາະ. ການຊົງຄືນພະຊົນນັ້ນມີພະຍານຫຼັກຖານຄັກແນ່. ຟັງ ຂ້າພະເຈົ້າຊິອ່ານໃຫ້ຟັງ ຊິບໍ່ໄດ້ອະທິບາຍຫຼາຍໃນຕອນນີ້ ແລະ ແມ່ນຊິອ່ານໃຫ້ພີ່ນ້ອງຟັງ. ໂອເຄ ເປັນເລື່ອງລາວທີ່ວ່າເຂົ້າໃຈງ່າຍໆ. ແລະ ພະອົງໄດ້ຊົງປາກົດແກ່ທ່ານເກຟາ ຄືທ່ານເປໂຕ ແລ້ວແກ່ພວກ 12 ຄົນນັ້ນ ຄືເຫຼົ່າສາວົກ ເຫຼົ່າອັກຄະສາວົກ. ຫຼັງຈາກນັ້ນ ພະອົງໄດ້ຊົງປາກົດແກ່ພວກພີ່ນ້ອງກວ່າ 500 ຄົນ ໃນເວລາດຽວກັນ, ຊຶ່ງສ່ວນຫຼາຍຍັງມີຊີວິດຢູ່ຈົນເຖິງດຽວນີ້, ແຕ່ບາງຄົນກໍໄດ້ລ່ວງລັບໄປແລ້ວ. ໃນເວລາທີ່ເພິ່ນຂຽນໜັງສືໄປຫາພີ່ນ້ອງ ເພິ່ນວ່າ ບາງຄົນກໍໄດ້ລ່ວງລັບໄປແລ້ວ, ແຕ່ບາງຄົນທີ່ໄດ້ເຫັນພະອົງນັ້ນຍັງມີຊີວິດຢູ່. ຖ້າຫາກວ່າບໍ່ເຊື່ອໃນການທີ່ເຮົາຂຽນໜັງສືມາຫາພວກເຈົ້ານີ້, ຈົ່ງໄປຖາມພວກນັ້ນເດີ. ນັ້ນເດ້ ພວກນັ້ນເຫັນກັບຕາ ໄດ້ພົບກັບພະອົງອີ່ຫຼີ. ພະອົງບໍ່ໄດ້ຍ່າງຈຸກໆ ຈ່ອງໆ ເຈັບໆ ປວດໆ ບໍ່ແມ່ນ. ພະອົງຊົງສະເດັດຄືນພະຊົນອີ່ຫຼີ ຊະນະຄວາມຕາຍອີ່ຫຼີ. ນີ້ ໄດ້ເຫັນແປ້ແຫ່ງການແທງ ແຕ່ວ່າບໍ່ໄດ້ເຈັບບໍ່ໄດ້ປວດອັນໃດ ເພາະວ່າພະອົງບໍ່ໄດ້ຕາຍຄືນ ແລະ ແມ່ນພະອົງຊົງຟື້ນຂຶ້ນມາຈາກຕາຍ ໂດຍທີ່ພະເຈົ້າໄດ້ຊົງບັນດານໃຫ້ພະອົງຊົງຊະນະຄວາມຕາຍ. ເອເມນ ພີ່ນ້ອງທີ່ຮັກຂອງພະເຈົ້າໃນທີ່ນີ້. ແລ້ວພະອົງໄດ້ຊົງປາກົດແກ່ທ່ານຢາໂກໂບ ແລະ ແກ່ອັກຄະສາວົກທັງໝົດ ແລະ ທ້າຍສຸດພະອົງໄດ້ຊົງປາກົດແກ່ຂ້າພະເຈົ້າຄືກັນ, ທ່ານເປົາໂລວ່າ. ຜູ້ທີ່ເປັນເໝືອນລູກທີ່ເກີດຜິດຍາມ. ເວົ້າງ່າຍໆ ຫຼັງຈາກທີ່ພະອົງສະເດັດຄືນຂຶ້ນສູ່ຟ້າສະຫວັນແລ້ວເນາະ, ໝົດແລ້ວບາດນີ້ຕາມທຳມະດາມັນ. ແຕ່ວ່າທ່ານເປົາໂລນີ້ ພະເຈົ້າກໍໄດ້ເລືອກພິເສດ ສະເດັດລົງມາໃຫ້ເຫັນອີກ ວ່າຈັ່ງຊັ້ນຊະເນາະ. ເພາະວ່າຂ້າພະເຈົ້າເປັນຜູ້ນ້ອຍທີ່ສຸດໃນພວກອັກຄະສາວົກ ແລະ ຂ້າພະເຈົ້າກໍບໍ່ສົມຄວນທີ່ຈະໄດ້ເອີ້ນວ່າເປັນອັກຄະສາວົກ ເພາະວ່າຂ້າພະເຈົ້າໄດ້ກົດຂີ່ຂົ່ມເຫງຄຣິສຕະຈັກຂອງພະເຈົ້າ, ໄດ້ຂົ່ມເຫງພວກຄຣິສຕຽນ. ຂ້າພະເຈົ້າບໍ່ສົມຄວນແທ້ໆທີ່ຈະໄດ້ເອີ້ນວ່າເປັນຜູ້ຕາງໜ້າໃຫ້ກັບພະອົງທີ່ພະອົງຈະໃຊ້, ແຕ່ວ່າພະອົງໄດ້ປາກົດໃຫ້ກັບຂ້າພະເຈົ້າ. ແຕ່ວ່າໂດຍພະຄຸນຂອງພະເຈົ້າ ຂ້າພະເຈົ້າຈຶ່ງເປັນຢູ່ຢ່າງນີ້ ລາວວ່າ. ໂອເຄ ແລະ ພະຄຸນຂອງພະອົງທີ່ໄດ້ຊົງປະທານແກ່ຂ້າພະເຈົ້ານັ້ນກໍບໍ່ໄດ້ໄຮ້ປະໂຫຍດ, ແຕ່ແທນທີ່ຈະເປັນດັ່ງນັ້ນ, ຂ້າພະເຈົ້າໄດ້ເຮັດການໜັກໜ່ວງລື່ນກວ່າພວກເພິ່ນທັງໝົດອີກຊ້ຳ, ແຕ່ກໍບໍ່ແມ່ນຂ້າພະເຈົ້າເອງໄດ້ເຮັດ, ແມ່ນພະຄຸນຂອງພະເຈົ້າທີ່ສະຖິດຢູ່ໃນຂ້າພະເຈົ້າເປັນຜູ້ເຮັດ. ເຫດສະນັ້ນຈະແມ່ນວ່າຂ້າພະເຈົ້າ ຫຼື ພວກເພິ່ນກໍຕາມ, ພວກຂ້າພະເຈົ້າໄດ້ປະກາດສັ່ງສອນຢ່າງນີ້ ແລະ ພວກທ່ານກໍໄດ້ເຊື່ອຢ່າງນັ້ນ. ເວົ້າງ່າຍໆ ຂ່າວປະເສີດຢ່າງດຽວກັນ, ການຊົງຄືນພະຊົນຢ່າງດຽວກັນ ທີ່ພວກເຮົານຳມາປ່າວປະກາດໃຫ້ກັບພວກທ່ານ ແລະ ພວກທ່ານກໍເຊື່ອຢ່າງດຽວກັນຫັ້ນ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ກໍແມ່ນຄັກຫຼາຍ. ເພິ່ນຢັ້ງຢືນໃຫ້ຮູ້ຈັກຄັກວ່າ ການທີ່ເພິ່ນນຳເອົາຂ່າວປະເສີດມາປະກາດນັ້ນ ແມ່ນປະກາດກ່ຽວກັບເລື່ອງການທີ່ອົງພະເຢຊູຄຣິດສະເດັດມາໄຖ່ ແລະ ພະອົງຊົງຊະນະຄວາມຕາຍ. ເມື່ອພະເຢຊູໄດ້ຖືກຄຶງໄວ້ທີ່ໄມ້ກາງແຂນນັ້ນ, ພວກຄົນທີ່ບໍ່ເຊື່ອກໍໄດ້ພາກັນເຫັນພະອົງ, ແຕ່ວ່າເມື່ອພະອົງຊົງສະເດັດຄືນພະຊົນແລ້ວ, ພວກທີ່ເຊື່ອກໍໄດ້ເຫັນພະອົງ, ເຫັນກັບຫູກັບຕາ, ເປັນພະຍານຫຼັກຖານຄັກແນ່. ພີ່ນ້ອງທີ່ຮັກຂອງພະເຈົ້າ, ໂອ້ຍ ອັນນີ້ແມ່ນຄັກຫຼາຍ. ບັດນີ້ ຢູ່ໃນໂກລິນໂທ, 1 ໂກລິນໂທ ບົດທີ 15 ຂໍ້ທີ 12 19, ຖ້າພະຄຣິດຫາກບໍ່ຄືນພະຊົນ, ມະນຸດທັງໂລກກໍສິ້ນຫວັງ. ການຊົງຄືນພະຊົນນະເຮັດໃຫ້ພວກເຮົາມີຫວັງ, ເຮັດໃຫ້ຜູ້ທີ່ເຊື່ອນັ້ນສົມຫວັງໃນຊີວິດ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນຄັກຫຼາຍເນາະ. ຕັ້ງແຕ່ກີ້ນັ້ນນະ, ຄັນແມ່ນມີຄົນຖາມເຮົາເນາະ, ເປັນແນວໃດເຈົ້າຕາຍໄປແລ້ວຊິໄປໃສ ມີຫຍັງເກີດຂຶ້ນ? ເອີ ກໍຈັກແລ້ວ ເອົາຕາມເວນຕາມກຳນີ້ແຫຼະ ເພາະວ່າ ສະແດງວ່າບໍ່ແນ່ນອນ ບໍ່ແນ່ໃຈ. ລາງຄົນຫັ້ນອຸກໃຈຕົກໃຈອີກ ຢ້ານຜູ້ນັ້ນບໍ່ເຮັດອັນນັ້ນນຳ ຢ້ານຜູ້ນີ້ບໍ່ເຮັດອັນນີ້ນຳ ຢ້ານອຶດຢ້ານຫິວ ຕາຍໄປແລ້ວຢ້ານຕາຍອີກ ຫຍັງຕ່າງໆເນາະ. ໂອ້ຍ ສຳມະປີ. ແຕ່ວ່າຜູ້ທີ່ເຊື່ອວາງໃຈໃນອົງພະຜູ້ເປັນເຈົ້ານັ້ນນະ ບໍ່ເປັນພຽງແຕ່ວ່າພວກເຮົາມີຫວັງໃນພະອົງໃດ ພວກເຮົາສົມຫວັງໃນພະອົງ. ນັ້ນກໍຄືຈະຈາກຍາມໃດກໍຢ່າຢູ່ໃນໂລກນີ້ ໝູ່ຂ້ານ້ອຍກໍຕຽມພ້ອມທີ່ຈະພົບພະອົງ ເພາະວ່າພະເຈົ້າຊົງສັນຍາ ພະອົງຊົງພະຊົນຢູ່ເປັນນິດ. ພວກເຮົາຈະໄດ້ໄປຫາພະເຈົ້າຜູ້ຊົງພະຊົນຢູ່ເປັນນິດ. ໃນທີ່ນີ້ ໃນຂໍ້ພະຄຳພີນີ້ ຂ້າພະເຈົ້າຊິອ່ານສູ່ພີ່ນ້ອງຟັງອີກຄັກຫຼາຍໃນຕອນນີ້ ເພາະວ່າຖ້າຫາກວ່າພະອົງຫາກບໍ່ຄືນພະຊົນ ສະແດງວ່າຄວາມເຊື່ອຂອງພວກເຮົານີ້ກໍໄຮ້ປະໂຫຍດ. ຟັງເດີ ຊິອ່ານ. ປະການໜຶ່ງ ເພິ່ນວ່າ ຖ້າພະເຢຊູຄຣິດໄດ້ຖືກປະກາດແລ້ວວ່າ ພະອົງໄດ້ຖືກຊົງບັນດານໃຫ້ຄືນມາຈາກຕາຍແລ້ວ ເປັນແນວໃດບາງຄົນໃນພວກທ່ານບອກວ່າບໍ່ມີການຄືນມາຈາກຕາຍ? ແຕ່ວ່າຖ້າບໍ່ມີການຄືນມາຈາກຕາຍແທ້ ພະເຢຊູຄຣິດກໍບໍ່ໄດ້ຊົງບັນດານໃຫ້ຄືນມາ ໃຫ້ຄືນຂຶ້ນມາ ເພິ່ນວ່າ. ແລະ ຖ້າພະຄຣິດບໍ່ໄດ້ຊົງຄືນພະຊົນ ແລ້ວການປະກາດຂອງພວກຂ້າພະເຈົ້າກໍບໍ່ມີປະໂຫຍດ, ຄວາມເຊື່ອຂອງພວກທ່ານກໍບໍ່ມີປະໂຫຍດເໝືອນກັນ. ຫຼາຍໄປກວ່ານັ້ນອີກ, ມັນກໍຈະປາກົດວ່າພວກຂ້າພະເຈົ້າເປັນພະຍານບໍ່ຈິງໃນເລື່ອງພະເຈົ້າ, ເພາະພວກຂ້າພະເຈົ້າໄດ້ປະກາດຂັດກັບພະເຈົ້າ ໂດຍອ້າງວ່າພະອົງໄດ້ຊົງບັນດານໃຫ້ພະຄຣິດເປັນຄືນມາແລ້ວ. ແຕ່ພະອົງບໍ່ໄດ້ເຮັດໃຫ້ຄືນມາອີກ ຖ້າຫາກວ່າຄົນຕາຍບໍ່ໄດ້ຄືນຂຶ້ນມາແທ້ ເພາະວ່າຖ້າຄົນຕາຍບໍ່ເປັນຄືນມາ ແລະ ພະຄຣິດກໍບໍ່ໄດ້ຖືກຊົງບັນດານໃຫ້ຄືນພະຊົນ. ຟັງຄັກໃນຂໍ້ທີ 17 ແລະ ຖ້າວ່າພະຄຣິດບໍ່ໄດ້ຖືກຊົງບັນດານໃຫ້ຄືນພະຊົນແລ້ວ, ຄວາມເຊື່ອຂອງພວກທ່ານກໍໄຮ້ປະໂຫຍດ, ພວກທ່ານກໍຍັງຢູ່ໃນຄວາມຜິດບາບຂອງຕົນ. ແລ້ວພວກຄົນທີ່ເຊື່ອໃນພະຄຣິດກໍ ທີ່ຕາຍໄປແລ້ວນັ້ນກໍຈິບຫາຍໄປດ້ວຍ. ຖ້າແມ່ນພວກເຮົາຫວັງໃຈໃນພະຄຣິດໃນຊີວິດນີ້ເທົ່ານັ້ນ, ພວກເຮົາກໍເປັນຄົນທີ່ໜ້າສັງເວດທີ່ສຸດໃນໝູ່ຄົນທັງປວງ. ຟັງຄັກໆໃນທີ່ນີ້ ເວົ້າສະຫຼຸບໃຫ້ພີ່ນ້ອງຟັງ. ຖ້າຫາກວ່າ ຟັງຄັກເດີ ຖ້າຫາກວ່າພະເຈົ້າບອກວ່າບໍ່ມີດອກການຄືນມາຈາກຕາຍ, ເຫຼົ່າອັກຄະສາວົກນີ້ເພິ່ນບອກວ່າ ກໍສະແດງວ່າເຮົາເຮັດຜິດຕໍ່ພະເຈົ້າຕົວະ ເພາະວ່າເຮົາໄປປະກາດວ່າພະຄຣິດໄດ້ຊົງຄືນພະຊົນ ແລ້ວພວກເຮົາຍັງຈະຄືນມາອີກຢູ່ ເພາະວ່າພະຄຣິດຊົງຊະນະຄວາມຕາຍ ສະແດງວ່າເຮົານີ້ເວົ້າຜິດຕໍ່ພະເຈົ້າຕົວະ. ແຕ່ຢ່າລືມ ລາວວ່າ ອັນທີ່ຄວາມເຂົ້າໃຈຢ່າງນັ້ນແມ່ນການເຂົ້າໃຈຜິດເດີ ອັນທີ່ວ່າບໍ່ມີການຄືນມາຈາກຕາຍດອກຫັ້ນ. ພະເຈົ້າຢັ້ງຢືນແທ້ ແລະ ພະອົງໄດ້ຊົງບັນດານໃຫ້ພະເຢຊູຄຣິດນີ້ຄືນມາຈາກຕາຍແທ້. ຖ້າຫາກວ່າ ລາວວ່າ ໄດ້ບາດ ຖ້າຫາກວ່າພະເຈົ້າຫາກບໍ່ໄດ້ບັນດານໃຫ້ອົງພະເຢຊູຄຣິດສະເດັດຄືນພະຊົນ, ຖ້າວ່າພະເຢຊູຄຣິດຫາກຕາຍແລ້ວກໍຕາຍໄປເລີຍ ບໍ່ໄດ້ຄືນພະຊົນ, ກໍສະແດງວ່າຄວາມເຊື່ອຂອງພວກເຮົານີ້ກໍໄຮ້ປະໂຫຍດ, ການປະກາດຂອງພວກເຮົານີ້ກໍບໍ່ມີປະໂຫຍດອັນໃດ, ເພາະວ່າມັນຊິຄືກັນກັບສາສະໜາອື່ນ. ຖ້າວ່າພີ່ນ້ອງເຮົາມາເຊື່ອພະເຢຊູເປັນພຽງແຕ່ວ່າ ໂອ້ ໄດ້ຮັບຄຳໜູນໃຈເພື່ອດຳເນີນຊີວິດຢູ່ໃນໂລກນີ້ ເພື່ອວ່າອຸ່ນໃຈ, ຕາຍໄປແລ້ວກໍບໍ່ຈັກຫຍັງທີ່ຈະເກີດຂຶ້ນ, ກໍສະແດງວ່າເປັນທີ່ໜ້າສັງເວດ. ສັງເວດແນວໃດ? ເພາະວ່າບໍ່ຮູ້ຈັກຕົ້ນປາຍສາເຫດ, ບໍ່ຈັກຈຸດໝາຍປາຍທາງທີ່ຕົນຈະໄປ, ເຊື່ອຢ່າງງົມງາຍຫັ້ນນະ. ແຕ່ວ່າຢ່າລືມ ລາວວ່າ ພະເຢຊູຄຣິດຊົງຄືນພະຊົນໃດ໋, ພະອົງຊົງມີຊີວິດຢູ່ຢ່າງຕະຫຼອດໄປເປັນນິດ. ຢ່າສູ່ໄປແບບຫຼອກລວງຕົນເອງ, ຕົວະຍົວະຕົວເອງໄປທາງອື່ນ. ອັນນີ້ແມ່ນເປັນຄວາມຈິງເດີ. ຖ້າບໍ່ຈັ່ງຊັ້ນ ມັນພວກທີ່ເຊື່ອແລ້ວຕາຍໄປນັ້ນກໍຈິບຫາຍໄປຊື່ໆ ລາວບອກວ່າ ໄຮ້ປະໂຫຍດເບິດຄູ່ແນວ, ຊິເຊື່ອໄປເຮັດຫຍັງຊັ້ນນະ? ໂງ່ຄືນທາງເກົ່າ, ຮີບໂງ່ຄືນທາງເກົ່າ. ແຕ່ວ່າຢ່າສູ່ໄປຕົວະຕົວເອງ, ຢ່າສູ່ໄປຫຼອກລວງຕົນເອງ, ເພາະວ່າອົງພະເຢຊູຄຣິດສະເດັດຄືນພະຊົນແທ້, ພະອົງຊົງມີຊີວິດຢູ່. ພວກເຮົາທີ່ເຊື່ອວາງໃຈໃນພະເຈົ້າ ໃຫ້ໝັ້ນໃຈເດີ ວ່າພວກເຮົາເຊື່ອວາງໃຈໃນພະເຈົ້າອົງຊົງພະຊົນຢູ່ໃດ໋. ໃຫ້ຈື່ໄວ້ເດ້. ຖ້າວ່າຜ່ານມາອາດຈະລືມ ຫຼື ສົງໄສບາງຄັ້ງບາງຄາວ, ບໍ່ເປັນຫຍັງ, ອະໄພໃຫ້ໄດ້ເນາະ, ພະເຈົ້າກໍອະໄພໃຫ້ໄດ້. ແຕ່ວ່າເລີ່ມແຕ່ມື້ນີ້ເປັນຕົ້ນໄປ ໃຫ້ໝັ້ນໃຈເນາະ. ໂອເຄ ແລະ ຂ້າພະເຈົ້າກໍໄດ້ເຫັນພີ່ນ້ອງບາງທ່ານເນາະ, ບາງຄັ້ງບາງໂບດກໍພາກັນຮ້ອງເພງອັນນີ້, ເພງອີ່ຫຍັງເພິ່ນວ່າ ຈິດຂ້າຂໍສັນເສີນເດີ. ລອງນຳກັນລອງເບິ່ງເນາະ ກ່ອນທີ່ພວກເຮົາຈະໄດ້ສັ່ງລາກັນໃນມື້ນີ້. ໃຈກໍແມ່ນ ຂ້າຮູ້ແນ່ພະຄຣິດຊົງພະຊົນຢູ່ ທີ່ຂ້າຂໍສັນເສີນ ເຖິງກາງແຂນພະອົງຊົງໄຖ່ບາບຂ້າ ທີ່ຂ້າຂໍສັນເສີນ ອົງພະຄຣິດຊົງລິດພິຊິດຄວາມມໍລະນະ ທີ່ຂ້າຂໍສັນເສີນ ຂ້າຈຶ່ງມີເສລີພົ້ນບ່ວງມານຊາຕານ ທີ່ຂ້າຂໍສັນເສີນ. ຂ້າຮູ້ແນ່ພະຄຣິດຊົງພະຊົນຢູ່ ທີ່ຂ້າຂໍສັນເສີນ ເຖິງກາງແຂນພະອົງຊົງໄຖ່ບາບຂ້າ ທີ່ຂ້າຂໍສັນເສີນ ອົງພະຄຣິດຊົງລິດພິຊິດຄວາມມໍລະນະ ທີ່ຂ້າຂໍສັນເສີນ ຂ້າຈຶ່ງມີເສລີພົ້ນບ່ວງມານຊາຕານ ທີ່ຂ້າຂໍສັນເສີນ ທີ່ຂ້າຂໍສັນເສີນ. ເອແມນເນາະ ຈິດຂ້າຂໍສັນເສີນ ຂອບຄຸນສັນເສີນພະເຈົ້າ. ພີ່ນ້ອງທີ່ຮັກຂອງພະເຈົ້າ, ໃນເມື່ອພວກເຮົາຫາກໄດ້ຮູ້ຄວາມຈິງອັນນີ້ແລ້ວ, ມະນຸດທຸກຄົນຄວນເຮັດຢ່າງໃດ ຫຼື ຊິຕັດສິນໃຈຢ່າງໃດ? ຄຳແນະນຳນັ້ນກໍຄື ຈົ່ງຮີບຕັດສິນໃຈ ກັບໃຈເສຍໃໝ່, ຫັນໜີຈາກທາງເກົ່າ ແລະ ຫັນໜ້າຄືນຫາພະເຈົ້າ, ຫັນມາວາງໃຈເຊື່ອໃນອົງພະເຢຊູຄຣິດ ກ່ອນຊີວິດຂອງພວກເຮົາຈະໄດ້ສິ້ນສຸດລົງຢູ່ໃນໂລກນີ້, ເພາະວ່າຈາກນີ້ແລ້ວຈະໄດ້ພົບກັບການຕັດສິນຢ່າງແນ່ນອນ. ຜູ້ທີ່ເຊື່ອແລ້ວກໍຈົ່ງຕັ້ງໝັ້ນ, ອຸທິດຊີວິດນີ້ກາບໄຫວ້ນະມັດສະການ, ວາງໃຈໃນພະອົງ, ຕິດຕາມພະອົງ ແລະ ກໍຟັງຄວາມພະອົງ, ດຳເນີນຊີວິດໃຫ້ເຕັມໄປດ້ວຍຄວາມຊົມຊື່ນຍິນດີ, ເພາະເຮົາເຊື່ອວາງໃຈໃນພະເຈົ້າ ອົງຊົງພະຊົນຢູ່ເປັນນິດ. ໃຫ້ເຮົາເຕັມໄປດ້ວຍຄວາມຮັກ ແລະ ພະຄຸນຂອງພະອົງ. ມີວັນໜຶ່ງ ທຸກຊີວິດທີ່ໄດ້ຕາຍໄປແລ້ວ ກໍຈະໄດ້ຄືນຂຶ້ນມາອີກ, ເພາະວ່າຜູ້ທີ່ບໍ່ເຊື່ອຈະໄດ້ເຂົ້າສູ່ການພິພາກສາ, ແຕ່ສຳລັບຜູ້ເຊື່ອຈະໄດ້ເຂົ້າສູ່ສະຫວັນນິລັນການ. ຂໍໃຫ້ວັນນີ້ຈົ່ງເປັນວັນແຫ່ງການຕັດສິນໃຈຂອງທຸກຄົນ. ຂໍໃຫ້ຊີວິດເກົ່າຈົ່ງໄດ້ດັບສູນໄປ, ແລ້ວຊີວິດທີ່ບັງເກີດໃໝ່ໃນພະອົງ ຈົ່ງໄດ້ເກີດຂຶ້ນກັບພີ່ນ້ອງຜູ້ທີ່ມີຄວາມເຊື່ອໃນພະອົງ ແລະ ເພື່ອວ່າໃນເມື່ອພວກເຮົາລ່ວງລັບຈາກໂລກນີ້ໄປແລ້ວ ກໍຈະໄດ້ຢູ່ທີ່ສຸກກະເສີມນຳພະເຈົ້າຊົ່ວນິລັນການ. ສຸກສັນວັນແຫ່ງການລະນຶກເຖິງວັນການຄືນພະຊົນຂອງອົງພະຜູ້ໄຖ່ ຄືອົງພະເຢຊູຄຣິດ. ຂໍໃຫ້ພະເຈົ້າໄດ້ຄຸ້ມຄອງປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະ ກໍຂໍໃຫ້ພະເຈົ້າອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ເອແມນ. ສະບາຍດີ.